ປາດ ພີ່ນ້ອງ ໜ້າເຫຼືອເຊື່ອອີ່ຫຼີ ມີຄົນມາລໍຕ້ອນຮັບນ້ອງທິດາລາວເຕັມກ້ອງລ່າງ ຫຼືວ່າເຕັມໃຕ້ຕາລ່າງເຮືອນ. ລົດນະຈອດປຶບ ຄົນຫຸ້ມເຂົ້າມາ ເປີດປະຕູ ຄົນຢືນມາຊໍລໍແຊແລ ສ່ຳກັບສິນລະປິນໂດ່ງ ສິນລະປິນດັງ ພາກັນຢືນຕໍ່ຄິວ ຈະຂໍຖ່າຍຮູບນ້ອງທິດາລາວ. ສະບາຍດີ FC ແຟນຄລັບເໝິດທຸກທ່ານກໍແລ້ວກັນ. ດັ່ງທີ່ທຸກທ່ານເຫັນຕົ້ນຄລິບນັ້ນແຫຼະ ເປັນຄລິບສັ້ນໆ. ຄາດວ່າພໍ່ພູສີວິໄລໜ້າຈະຍັງບໍ່ທັນໂຫຼດຄລິບລົງເທື່ອ ຢູ່ແຖວນັ້ນສັນຍານອິນເຕີເນັດໜ້າຈະບໍ່ແຮງ ທ່ານຜູ້ຊົມເນາະ ເພາະວ່າຊື້ເປັນແພັກເກັດແບບ ໜ້າຈະຊື້ເປັນແພັກເກັດມື້ຕໍ່ມື້ ສັນຍານຈະບໍ່ແຮງປານໃດ ອິນເຕີເນັດຈະບໍ່ແຮງ. ຄັນຖ້າເປັນຈ່າຍລາຍເດືອນຄືຂອງເຈບ່າວລາວນີ້ ຫ້ວຍ ໝ່ອງໃດມີສັນຍານປະມານສີ່ຂີດນີ້ກໍໂຫຼດຈວດໆເລີຍ ແລ້ວໂຫຼດຄລິບນະທ່ານຜູ້ຊົມ FC ແຟນຄລັບ. ເຖິງວ່າມັນຈະເປັນຄລິບສັ້ນໆ ແຕ່ພວກເຮົາກະເຫັນແລ້ວລະວ່ານ້ອງທິດາລາວມີກະແສຊື່ສຽງໂດ່ງດັງຂະໜາດໃດ. ຄັນກໍລະນີວ່ານ້ອງທິດາລາວຢູ່ທ້ອງຖິ່ນນັ້ນ ເຂົາເຈົ້າບໍ່ຮູ້ຈັກ ນ້ອງທິດາລາວບໍ່ມີຊື່ສຽງ ເຂົາເຈົ້າບໍ່ຮູ້ ຜູ້ທີ່ຈັດງານຄົງຈະບໍ່ກ້າຈ້າງນ້ອງທິດາລາວໄປດອກ. ເຂົາຈ້າງນ້ອງທິດາລາວໄປນັ້ນ ໝາຍຄວາມວ່າຢູ່ທີ່ນັ້ນມີຄົນຮູ້ຈັກທິດາລາວ ເພາະວ່າທຸກມື້ນີ້ເຖິງແມ່ນວ່າໂຄງລ່າງພື້ນຖານຢູ່ທາງປະເທດລາວບໍ່ຄ່ອຍພັດທະນາ ແຕ່ເລື່ອງສັນຍານໂທລະສັບມືຖື ແລ້ວກະເລື່ອງການໃຊ້ອິນເຕີເນັດ ເລື່ອງການໃຊ້ມືຖືນີ້ ເຂົ້າເຖິງທຸກຊັ້ນຄົນຢູ່ໃນລາວ. ຄົນລາວມີ 7 ລ້ານຄົນ ແຕ່ພວກເຈົ້າຮູ້ບໍ່ ການເປີດນຳໃຊ້ສັນຍານມືຖືແຕ່ລະເບີນີ້ນະ ມີ 14 15 ລ້ານກວ່າເບີ ຄືໝາຍຄວາມວ່າຄົນໜຶ່ງໃຊ້ສອງເບີ ຫຼືວ່າໃຊ້ສອງໜ່ວຍມືຖືນັ້ນເອງ ທ່ານຜູ້ຊົມເອີຍ ເນາະ. ແລ້ວສິ່ງທີ່ໜ້າປະທັບໃຈກໍຄືເປີດປະຕູອອກມານະ ມີໄອ້ຢືນປະກົບນ້ອງທິດາລາວ ຢືນປະກົບນ້ອງທິດາລາວໂລດ. ແລ້ວກໍຊ້ຳບໍ່ໜຳນະ ບາງຄົນກໍບໍ່ກ້າເຂົ້າມາຫາ ເຂົາກໍຄິດວ່ານ້ອງທິດາລາວນີ້ເປັນຄົນໂດ່ງຄົນດັງ ເປັນດາລາ ເປັນນັກຮ້ອງໄປແລ້ວ ເຂົາກໍບໍ່ກ້າມາ. ແລ້ວເຮືອນຊານບ້ານຊ່ອງ ຂ້ອຍໄປເຫັນຢູ່ຄລິບຫວ່າງກີ້ນີ້ນະ ຄື ກໍງົງຄືກັນໃດ໋ ມັນຄືກັບເຮືອນຊົງລາວຢູ່ທາງພາກເໜືອ ເຊິ່ງບ້ານຂອງເຈບ່າວລາວກໍເປັນໝູ່ບ້ານນອກ ໝູ່ບ້ານໄທດຳ ໝູ່ບ້ານນອກ ເອົາແປ້ນເຮັດຍົກພື້ນ ແລ້ວກະເປັນເຮືອນຢອງເສົາ. ບໍ່ຄິດບໍ່ຝັນວ່າຈະເຫັນເຮືອນຫຼັງໜຶ່ງ ກໍຄືເຮືອນທາງພາກເໜືອ. ສະຫຼຸບລວມແລ້ວ ສະໄຕເຮືອນຄົນລາວນະ ເປັນເຮືອນມີກວ້ານ ເຂົາເອີ້ນວ່າເນາະ ເຮືອນຢອງເສົາ ເຮືອນມີກວ້ານ ກໍຄືມີຫ້ອງນອນ ແລ້ວກະມີຫ້ອງ ມີເຊຍ ມີຊານອອກມາ ແຍກກັນເປັນ ມີປະມານສາມສີ່ສ່ວນແຫຼະ ເຮືອນສະໄຕແບບລາວໆນະ. ສະໄໝກ່ອນຕອນເຈົ້າຟ້າງຸ່ມກອບກູ້ເອກະລາດ ແລະ ສ້າງຕັ້ງເປັນອານາຈັກລາວລ້ານຊ້າງ ກໍໄດ້ຂຽນໄປເດ້. ຄັນກໍລະນີວ່າເຮືອນຄົນໃດເປັນເຮືອນເຮັດລັກສະນະແບບນີ້ນະ ຖືວ່າໃຫ້ເປັນເຮືອນຄົນລາວ ເຊັນສັນຍາກັນໄດ໋ ປະກາດຕັ້ງແຕ່ຫວຽດນາມ ປະກາດໄປຫາທາງ ຕອນນັ້ນຍັງບໍ່ທັນ ຕອນນັ້ນກໍໜ້າຈະມີສຸໂຂໄທຫຍັງຈັກຢ່າງແຫຼະທ່ານຜູ້ຊົມ ກໍໄດ້ຮັບຮູ້ວ່າຄັນເຮືອນສະໄຕແບບນີ້ ຢູ່ຈອກໃດແຈໃດ ຢູ່ແຜ່ນດິນຕົວໃດ ກໍໝາຍເຖິງວ່າເປັນຄົນລາວ. ເຂົາເຈົ້າມີການບັນຍັດໄວ້ໄດ໋ ສະໄໝແຕ່ກ່ອນປະມານ 700 ປີກ່ອນ ທ່ານຜູ້ຊົມ FC ແຟນຄລັບ. ແລ້ວກໍພໍ່ພູສີວິໄລກໍໄດ້ຖ່າຍຮູບກັບພະເອກຄົນດັງ ຖ້າຂ້ອຍຈຳບໍ່ຜິດ ເປັນພະເອກຄົນທີ່ຂ້ອຍບອກວ່າ ສຽງຂັບສຽງລຳ ນ້ຳສຽງຂອງລາວ ຄືກັບອາຈານ ປໍ ສະຫຼາດນ້ອຍ ແມ່ນບໍ່? ຖ້າຂ້ອຍຈຳບໍ່ຜິດ ມີ FC ແຟນຄລັບຂອງນ້ອງທິດາລາວ ຂອງພໍ່ພູສີວິໄລ ສົ່ງຄອມເມັນມາໃຫ້ຂ້ອຍວ່າ ຄົນຄົນນັ້ນຊື່ວ່າອາຈານ ປໍ ສະຫຼາດນ້ອຍເນາະ. ເພາະວ່ານະ ເຖິງແມ່ນວ່າໝໍລຳຢູ່ໃນຝັ່ງໄທມີເປັນຮ້ອຍ ມີເປັນພັນຄົນ ແຕ່ຄົນທີ່ຈະລຳກອນໂຕນີ້ເນາະ ໂອ້ ບາດນີ້ນີ້ນະທ່ານຜູ້ຊົມ ມີແຕ່ຜູ້ດຽວນີ້ແຫຼະທີ່ສຳນຽງສຽງຮ້ອງທີ່ຕ່າງໝູ່ ແຕ່ວ່າຄົນຄົນນີ້ ພະເອກຢູ່ໝໍລຳລາວ ສຽງນີ້ໃກ້ຄຽງກັບລາວທີ່ສຸດ ຂ້ອຍໃຫ້ປະມານ 90 ເປີເຊັນເລີຍ. ແຕ່ວ່າຕອນລົງທ້າຍ ຕອນເກີ່ນຈະຕ່າງໜ້ອຍໜຶ່ງ ແຕ່ວ່ານ້ຳສຽງໃຫຍ່ທຸ່ມຄືກັນກັບລາວອີ່ຫຼີ. ພໍ່ພູສີວິໄລກໍໄດ້ມານັ່ງຖ່າຍຮູບນຳເພິ່ນ ເພິ່ນກໍເອົາມາໂພສຮຽບຮ້ອຍແລ້ວວ່າ ຖ່າຍຮູບກັບອາຈານພູ ວ່າຊັ້ນເດ. ແລ້ວຄືນນີ້ເປັນຄັ້ງແລກເນາະ ເພງນ້ອງທິດາລາວນັ້ນເອງ ເພງຫາກະປ່ອຍມື້ເຊົ້ານີ້ ປັດຈຸບັນນີ້ໜ້າຈະມຸ່ງໜ້າເຂົ້າສູ່ 30,000 ວິວແລ້ວ ເຊິ່ງເປັນເພງບໍ່ກີ່ເທົ່າໃດເພງຂອງເພງນ້ອງທິດາລາວ ທີ່ປ່ອຍມື້ດຽວແລ້ວຍອດວິວທະລຸໝື່ນແບບນີ້ນະ. ເພ ເພງແລກກໍເປັນເພງຂອງຮອບຝັນຂ້າມໂຂງ 24 ຊົ່ວໂມງນີ້ໄປ 80000 ວິວ ເກືອບທະລຸແສນໄດ໋. ເພງນີ້ນະ ປ່ອຍປະມານໜ້າຈະຮອດ 5-6 ຊົ່ວໂມງແຫຼະ ປັດຈຸບັນນີ້ນະ ມຸ່ງໜ້າກຳລັງຊິຮອດ 30000 ວິວແລ້ວ. ປົກກະຕິນອກຈາກສອງເພງນີ້ແລ້ວ ເພງອື່ນນີ້ນະ ອາທິດໜຶ່ງທະລຸໝື່ນ ແບບນີ້ນະ ຖືວ່ານ້ອຍ. ແຕ່ວ່າເພງນີ້ເຮັດຈັ່ງໃດວະ ກະແສນ້ອງທິດາລາວຄືບູມກັບຄືນມາ. ແລ້ວພໍ່ພູ ສີວິໄລ ໄດ້ສັນຍາກັບທິດາລາວວ່າ 24 ຊົ່ວໂມງ ຖ້າທະລຸ 50000 ວິວ ແລ້ວກະແມ່ນຈະລ້ຽງໝູກະທະ ຫຼືວ່າລ້ຽງຊີ້ນດາດລູກສາວທິດາລາວ. ພວກເຈົ້າວ່າມີໂອກາດບໍ່? ສຳລັບຂ້ອຍວ່າມີໂອກາດໃດ໋. ປັດຈຸບັນນີ້ພຽງແຕ່ປະມານ 5-6 ຊົ່ວໂມງນະ ມື້ກີ້ນີ້ 20000 ຊິເຂົ້າ 3000 ແລ້ວ. ແລ້ວພວກເຈົ້າຄິດວ່ານະ ປ່ອຍມາພຽງແຕ່ 6 ຊົ່ວໂມງ ຊິເຂົ້າ 7 ຊົ່ວໂມງນີ້ແຫຼະເນາະ ໄດ້ສ່ຳນີ້ແລ້ວ. ພາສາອີ່ຫຍັງວະ 24 ຊົ່ວໂມງ ມີໂອກາດທີ່ຈະທະລຸ 50000 ວິວ. ຄັນຢ່າງບໍ່ໄດ້ກໍໃຫ້ປະມານ 3 ມື້ໃຫ້ມັນທະລຸແສນຊະ ທ່ານຜູ້ຊົມເອີຍ. ຫຼືຄັນຖ້າດີກວ່ານັ້ນຄື ຄືນໜຶ່ງທະລຸແສນ ໃຫ້ມັນທຸບສະຖິຕິຂອງເພງເກົ່າຮອບຝັນຂ້າມໂຂງເລີຍ ທ່ານຜູ້ຊົມ. ນີ້ຄືເຈບໍ່ລາວຢູ່ທາງໃນເຮືອນມັນຮ້ອນແຮງ ອອກມານັ່ງທາງນອກ ນັ່ງເພາະຫຍັງ? ປີ້ງປາທີ່ໄດ້ມື້ວານນີ້ຢູ່ ອັນປາດຸກ ຄັນຜູ້ໃດເຫັນຄລິບມື້ວານນີ້ນະ ປາດຸກທີ່ເຈບໍ່ລາວຈັບຂຶ້ນມາໃຫ້ເບິ່ງນະ ກຳລັງປີ້ງຢູ່ນີ້ແຫຼະທ່ານຜູ້ຊົມ. ຈັກສຸກບໍ່ສຸກບໍ່ຮູ້ ເພາະຕິດແຕະປີ້ງ. ຜູ້ໃດມີວິທີກໍບອກແດ່. ເຂົາບອກວ່າບໍ່ໃຫ້ແຕະປີ້ງຮ້ອນເດີ ໃຫ້ມັນເຢັນໆ ເອົາໄປວາງເລີຍ ກໍວາງປຶບ ຕິດຄືກັນ ໜັງລອກໝົດແລ້ວ ອັນຂອງແຊບມັນນະ ທ່ານຜູ້ຊົມ FC ແຟນຄລັບ. ເຫັນແບບນີ້ແລ້ວຂ້ອຍກໍຮູ້ສຶກດີອົກດີໃຈ ພາກພູມໃຈແທນຄອບຄົວສີວິໄລ ໂດຍສະເພາະຄືນ້ອງທິດາລາວ. ໝູ່ບ້ານແຖວນັ້ນນະ ເອີ້ນວ່າບ້ານນອກຄອກນາອີ່ຫຼີແຫຼະ. ມັນເປັນເກາະ ເກາະນ້ອຍໆຢູ່ກາງແມ່ນ້ຳຂອງນະ ແລະ ຖັດຈາກເກາະນີ້ໄປເບື້ອງນັ້ນນະ ກໍບໍ່ແມ່ນວ່າຊິແມ່ນແຜ່ນດິນໃຫຍ່ເດ້ ກໍເປັນເກາະໃຫຍ່ໆ ຕໍ່ໆກັນໄປອີກປະມານສີ່ໜ້າຫ້າເກາະພຸ້ນນະທຸກຄົນເອີຍ. ສີ່ໜ້າຫ້າເກາະຫ້າດອນພຸ້ນນະ ເປັນເກາະນ້ອຍໆຢູ່ຫັ້ນ ແລ້ວກໍມີເກາະໃຫຍ່ອ້ອມຮອບຢູ່ ທ່ານຜູ້ຊົມເອີຍ. ແລ້ວແຕ່ລະເກາະກໍບໍ່ໄດ້ມໍ່ໆກັນໃດ ບາງເກາະນີ້ຫ່າງກັນເປັນ 200-300 ແມັດ ແນມຈົນວ່າບໍ່ເຫັນ. ບາງຄັ້ງເຮົາແນມເຫັນ ເຮົາກໍຄິດວ່າເປັນຝັ່ງໃຫຍ່ນະ ເປັນແຜ່ນດິນໃຫຍ່ ມັນບໍ່ແມ່ນ ກໍແມ່ນເກາະດອນຄືກັນ ເພາະຢູ່ໃນຫັ້ນມັນມີ 4000 ກວ່າດອນ. ພວກເຈົ້າກໍຄິດເອົາເດີ ທ່ານຜູ້ຊົມເອີຍ. ເອົາ ສະຫຼຸບລວມແລ້ວກໍມາລາຍງານລ່າສຸດໃຫ້ກັບ FC ແຟນຄລັບນ້ອງທິດາລາວໄດ້ຮັບໄດ້ຮູ້ນຳກັນ. ແລະທີ່ສຳຄັນພວກເຈົ້າຮູ້ບໍ່? ມີມາໄລພ້ອມ ມາໄລມື້ນີ້ບໍ່ຕ່ຳກວ່າ 14 ລ້ານກີບແລ້ວ 14 ລ້ານກີບ ໄດ້ຈາກຄຸນລຸງສະໝຸດປາການ 10000 ຈາກ USA 10000 ຄະແນນ ລວມແລ້ວ 20000 ແລ້ວມາລຸ້ນເບິ່ງວ່າໄປບ້ານນອກຄອກນາຂະໜາດນັ້ນ ຈະມີມາໄລເງິນກີບຢູ່ໜ້າເວທີບໍ່? FC ແຟນຄລັບເຂົາຈະຮູ້ປະເພນີເລື່ອງໝໍລຳບໍ່? ໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາຊ່ອງນີ້ເອົາໄວ້. ໃຜມີຄຳຄິດຄຳເຫັນໃນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.